ເອົາ ຖຽງໄຮ່ຖຽງນາພີ່ນ້ອງເອີຍ ກິນເຂົ້ານຳກັນຕອນທ່ຽງ. ບັນຍາກາດມາກ່ຽວເຂົ້າຢູ່ນາເນາະ ອາຫານຂອງເຮົາກໍມີກ່ຽວກັບຕຳຫຸ່ງເຂົ້າປຸ້ນຈັ່ງຊີ້ແຫຼະ ຕາມລາຍການມີປີ້ງໝູແດ່ເນາະ ບັນຍາກາດທົ່ງໄຮ່ທົ່ງນາ. ຄູໂບຕ້າ DC70 ພີ່ນ້ອງເອີຍ ເລື່ອງຂອງລາຄົມລາຄາກໍຕ່າງກັນເດີພີ່ນ້ອງເອີຍ ຕ່າງພື້ນທີ່ ແຕ່ລະພື້ນທີ່ລາຄາບໍ່ຄືກັນ ບາງບ່ອນກໍລາຄາຖືກ ບາງບ່ອນກໍລາຄາແພງ. ພໍເຖິງເວລາເຕັມອຸ້ມຕິດໆໆມາແລ້ວ ເພິ່ນກໍມາປ່ອຍໃສ່ລົດອີແຕັກແບບນີ້ເດີພີ່ນ້ອງເອີຍ. ບັນຍາກາດຢູ່ຖຽງໄຮ່ທົ່ງນາ ເພິ່ນກໍກຽມມາໃສ່ສອງຄັນ ສຳລັບເຕັມອຸ້ມນີ້ເພິ່ນວ່າໄດ້ 17 ເປົາວ່າຊັ້ນເດ້. ສຳລັບເຕັມອຸ້ມຂະໜາດນີ້ເນາະ ໄດ້ 17 ເປົາ ສຳລັບອຸ້ມໜຶ່ງ. ອ້າວ ໄດ້ເວລາທີ່ຈະຕ້ອງເອົາເຂົ້າລົງໃສ່ກະສອບແລ້ວພີ່ນ້ອງເອີຍ. ລົດກ່ຽວເພິ່ນກໍມານຳສົ່ງຮອດເຖິງລົດເຖິງກະບະເລີຍ. ສຳລັບຈຸດນີ້ລະແມ່ນປ່ອຍລົງໃສ່ກະບະເລີຍ ໃສ່ເປົາ ແຕ່ວ່າກໍໄດ້ໃສ່ກະສອບຄືເກົ່າຫັ້ນແຫຼະພີ່ນ້ອງ. ແຕ່ວ່າຕ່າງແຕ່ວ່າຢູ່ເທິງລົດເລີຍສຳບາຍ. ທີມງານຈາກທ່ານຮອງນາຍບ້ານ ເຈົ້າຂອງເຂົ້າເດ້ຜູ້ນີ້ເດ້ ເຈົ້າຂອງນາ ກັບມາຮັບໃຊ້ທົ່ງໄຮ່ທົ່ງນາກັບ DC93G. ສຳລັບຈຸດນີ້ເນາະ ລົດຢູ່ໃນຂອບເຂດຂອງນາທົ່ງຮາບ. ແດດແຮງໄດ້ໃຈແທ້ພີ່ນ້ອງເອີຍ ຕາກເຂົ້າ ແຕ່ວ່າກໍບັງເອີນບໍ່ມີຜ້າແຍງຫຼາຍ ມີແຕ່ຜ້າຄຸມເນາະ ເອົາມາປູຕາກເຂົ້າ ແຕ່ວ່າກະຈິອາດຈະບໍ່ຊຶມດີປານໃດ ຕ້ອງໃຊ້ເວລາ. ຄັນຜ້າແຍງລັກສະນະນັ້ນກະໂອເຄຢູ່ເດ້ຫັ້ນ. ຕາກເຂົ້າພີ່ນ້ອງເອີຍ ເຂົ້າໃໝ່ ເຂົ້າໃໝ່ ໃຫ້ມັນທັນຟ້າທັນຝົນ. ເອົາ ອັນນີ້ອີກບັນຍາກາດໜຶ່ງພີ່ນ້ອງເອີຍ ສຳລັບ DC ໂຕນີ້ເປັນ 93G ສຳລັບທົ່ງໄຮ່ທົ່ງນາ ກຳລັງເປັ່ງເຂົ້າ ປ່ອຍເຂົ້າໃສ່ກະສອບຢູ່ພີ່ນ້ອງເອີຍ ຢູ່ທາງລົດກະບະ. ເອົາ ບັນຍາກາດທົ່ງໄຮ່ທົ່ງນາມາໃຫ້ທຸກທ່ານໄດ້ຕິດຕາມຮັບຊົມອີກກັບຄູໂບຕ້າອີກລຸ້ນໜຶ່ງເນາະ ສຳລັບ DC93. ເອົາ ພົບກັບກະເສດພັດທະນາຊິງເປີຍຈຳໂບ້ອີກເທື່ອໜຶ່ງພີ່ນ້ອງ ຢູ່ທາງ ສປປ ລາວ ປັ່ນແບບຈຸໃຈເລີຍມື້ນີ້ ເພາະວ່າກອງເຂົ້າໃຫຍ່ ຕອນນີ້ກໍຢູ່ໃນຊ່ວງລະຫວ່າງກາງໆແລ້ວ ໃກ້ຈະສຳເລັດແລ້ວ ສຳລັບຈຸດນີ້ນີ້ເນາະ. ໂອ້ ສຸດຍອດເດ້ໄອ້ບ່າວນີ້. ເອົາ ໄປ ບັນຍາກາດ ສປປ ລາວ ພີ່ນ້ອງ ແກ່ເຟືອງເພື່ອໄປລ້ຽງງົວ. ມາເບິ່ງຕູ້ປັ່ນລຸ້ນນີ້ພີ່ນ້ອງເອີຍ ລຸ້ນ 5 ຟຸດນີ້ໃຊ້ກັບລົດຄູໂບຕ້າ MU 4902. ສຳລັບຕູ້ປັ່ນລຸ້ນນີ້ໃຊ້ປັ່ນໂດຍທີ່ໃຊ້ລົດໄຖເປັນຜູ້ປັ່ນເນາະ. ສຳລັບຕູ້ປັ່ນຂອງກະເສດພັດທະນາຢູ່ ສປປ ລາວ ພີ່ນ້ອງ. ເອົາບັນຍາກາດທົ່ງນາໃຫ້ທຸກທ່ານໄດ້ຕິດຕາມ ແລະ ຮັບຊົມໄປນຳກັນ. ສຸດຍອດບໍ່? ພຸ້ນນະ ບອກແດງໆ ປືດ ຫຼັງຈາກເອົາລົງໝົດແລ້ວ ແລ້ວກະກຽມ ກໍຈະທຳການເດີນທາງໄປກ່ຽວຕໍ່ອີກ. ອືດ ໄປ ສຳລັບລົດກ່ຽວ ລົດກ່ຽວນວດຂ້າວລຸ້ນນີ້ແຫຼະພີ່ນ້ອງ. ຖອຍ ຖອຍ ຖອຍ. ໂອ້ ມາພົບກັບ MU 5702 ພີ່ນ້ອງເອີຍ ກັບຄູໂບຕ້າ ຮັບໃຊ້ທົ່ງໄຮ່ທົ່ງນາ ສປປ ລາວ ຕິດໃສ່ກັບຕູ້ປັ່ນຂອງກະເສດພັດທະນາລຸ້ນ 5 ຟຸດພີ່ນ້ອງ. ພຸ້ນນະ ເບິ່ງເຟືອງນະ ສັດອອກແບບຈວດໆເລີຍ ແຮງໆ. ສຳລັບລົດລຸ້ນນີ້ກໍໃຊ້ເປັນຄູໂບຕ້າຂັບເຄື່ອນເນາະ ສຳລັບຕູ້ປັ່ນເຂົ້າລຸ້ນນີ້ນີ້. ໂອ້ ທີມງານນີ້ຫຼາຍຄົນພີ່ນ້ອງເອີຍ ມາຊ່ວຍກັນປັ່ນເຂົ້າ ສີເຂົ້າ ໃນພື້ນທີ່ຂອງເມືອງທຸລະຄົມ ແຂວງວຽງຈັນ ຢູ່ ສປປ ລາວເດີພີ່ນ້ອງເອີຍ. ສຳລັບຄລິບວິດີໂອນີ້ເນາະ ເດ້ ເພິ່ນກຳລັງຈະລຳລຽງເຂົ້າ ຜູ້ຂົນໄປກໍຂົນ ຜູ້ຊິປັ່ນອີກກໍປັ່ນ ເພາະວ່າຍັງອີກກອງໜຶ່ງເນາະ. ກັບບັນຍາກາດທົ່ງໄຮ່ທົ່ງນາພີ່ນ້ອງເອີຍ ຢູ່ໃນພື້ນທີ່ນີ້ກໍ ໂອ້ ວິວສວຍງາມເດ້ພີ່ນ້ອງ ຕິດກັນຢູ່ຕີນພູຕີນຜາພີ້ລະຫວາ ຢູ່ຈຸດໆນີ້ເນາະ ສວຍງາມ ວິວດີ ບັນຍາກາດຕອນແລງ. ໄດ້ຍ້ອນແຕ່ຜູ້ນີ້ແຫຼະພີ່ນ້ອງເອີຍ ນີ້ ຊຸກລໍ້ໄປຂົນເຂົ້າມາຕາກ ໄດ້ເລື່ອງ ໄດ້ເລື່ອງ ລູກຫຼານນີ້ກໍໄດ້ ມັນແຫຼະ ຄັນຈະຊຸກລໍ້ຫັ້ນນະ ໝົດມື້ກໍໄດ້. ເຮັດຫຍິບ ການຫຍິບລຸ້ນນີ້ມັນຈະມີຮູ ເພິ່ນຈະມີຮູໄວ້ ຫຼາຍພື້ນທີ່ກໍຫຍິບບໍ່ຄືກັນ. ສຳລັບພື້ນທີ່ນີ້ເພິ່ນກໍຈະຫຍິບແບບມີຮູ ດັ້ງເດີມ ສູດດັ້ງເດີມວ່າຊັ້ນເຖາະໄປ. ການຫຍິບເປົາ ເຂົ້າຫຼາຍແນວ ມີທັງເຂົ້າແດງ ມີທັງເຂົ້າຂາວປົນກັນ. ຊ່ອຍກັນສ່ອງເຂັມສ່ອງດວງ. ເອົາ ມາຍ້ອນອະດີດອີກເທື່ອໜຶ່ງກ່ອນພີ່ນ້ອງເອີຍ. ຢູ່ທາງອີສານບ້ານເຮົາເມື່ອ 40 ປີທີ່ແລ້ວເນາະ ຜ່ານມາກໍລັກສະນະນີ້ແຫຼະພີ່ນ້ອງ. ບັນຍາກາດທົ່ງໄຮ່ທົ່ງນາ ປັ່ນເຂົ້າໃສ່ກັບຕູ້ປັ່ນເຂົ້າລັກສະນະນີ້ແຫຼະ. ສຸດຍອດບໍ່ພີ່ນ້ອງ? ພຸ້ນນະ ເຟືອງອອກຢ່າງສວຍຫຼູເລີຍ. ໄປ ແກ່ມາ ນີ້ ລັກສະນະນີ້ແຫຼະພີ່ນ້ອງ. ເຖິງຈະເປັນໃນເວລາກາງຄືນກໍບໍ່ມີບັນຫາພີ່ນ້ອງ ກໍບໍ່ມີອຸປະສັກໃດໆເນາະ ເພາະວ່າມັນເປັນຂອງເຮົາເອງ ປັ່ນຂອງເຈົ້າຂອງເອງ ເຂົ້າເຈົ້າຂອງເອງ ລົດເຈົ້າຂອງເອງ ເພາະວ່າບໍ່ໄດ້ຄອງຖ້າຜູ້ໃດ ກໍເລີຍຄ່ອຍເຮັດຄ່ອຍໄປ. ລັກສະນະການປ້ອນເຂົ້າຂອງເພິ່ນພີ່ນ້ອງ ກັບກະເສດພັດທະນາສິ່ງເປື່ອຍ ຢູ່ ເປັນເພິ່ນ ຢູ່ຂະໜາດ 4 ຟຸດພີ່ນ້ອງ ສຳລັບຕູ້ປັ່ນໜ່ວຍນີ້ເນາະ ສປປ ລາວ. ດຽວເຮົາມາຊ້ຳທ້າຍອີກໝອກໜຶ່ງພີ່ນ້ອງ ກັບກະເສດພັດທະນາ ສປປ ລາວ ຊ້ຳທ້າຍອີກລົດອີແຕັກໜຶ່ງວ່າຊັ້ນເດ້. ໂອ້ ຈວດໆເລີຍ ພຸ້ນນະ ເຄື່ອງກອງບັກໃຫຍ່ ສອງກອງພຸ້ນເດ້. ໃກ້ຈະໝົດລະດູເກັບກ່ຽວແລ້ວພີ່ນ້ອງເອີຍ. ມາເຈີກັບຄູໂບຕ້າ ປັ່ນເຂົ້າຢູ່ລິມທາງນີ້ແຫຼະ. ສັງເກດເບິ່ງທາງດ້ານໜ້າກໍເປັນລິມທາງເນາະ ຢູ່ລິມທາງເລີຍ ສປປ ລາວ ພີ່ນ້ອງ. ຂອງບັນຍາກາດທົ່ງນາກັບການເຮັດນາປັ່ນເຂົ້າ.